ຍ່ ມຸ່ງໝັ້ນຢູ່ຖືຄວາມເປັນທຳ, ຝຶກຝົນພັດທະນາຮຽນຮູ້ໃຫ້ກາຍເປັນແມ່ຍິງທີ່ເກັ່ງກ້າ, ບໍ່ຢ້ານກົວຕໍ່ອຸປະສັກ. ຂ້າພະເຈົ້າ ມຸກ ມຸກດາວັນ 168 ຊັງຕີແມັດ 23 ປີ. ທ່ຽວຊົມເທດສະການງານດອກງິ້ວບານ ໄຫວ້ພະທາດສຸວັນນະຜາຄຳ. ນຳສະເໜີໂດຍແຂວງບ້ານເກີດ ບໍ່ແກ້ວ. ສະບາຍດີ ນາງແບບສາວໝັ້ນ ຜູ້ຝັນໄກ ເປົ້າໝາຍຢາກໄປຈັກກະວານ ຈາກນັກສຶກສາກະສິກຳປ່າໄມ້ໄທ ໂຮງຮຽນ ທີສສ ຫວຽດນາມ. ຂ້າພະເຈົ້າ ບອບບີ້ ພາວິນາ ມູນວົງສາ 165 ຊັງຕີ 21 ປີ. ສາວເມີຍຜູ້ໂສພາ ວາຈາກໍສອດຄ່ອງ ທຳນອງແຕ່ລະຖິ່ນ ດິນແດນຈຳປາ ຖິ່ນຢູ່ໂຕສາວຫຼ້າ ເກດສະໜາຄາແພງ. ຕົວແທນນຳສະເໜີບ້ານເກີດທີ່ພາກພູມໃຈ ແຂວງບໍລິຄຳໄຊ. ສະບາຍດີ ນັກຮຽນແລກປ່ຽນວັດທະນະທຳທີ່ປະເທດຍີ່ປຸ່ນ ຈົບປະລິນຍາຕີຈາກປະເທດຈີນ ນັກທຸລະກິດຍິງອາຍຸນ້ອຍ. ຂ້າພະເຈົ້າ ຊຽນຊຽນ ລາດາວັນ ພົມມາລາ 165 ເຊັນຕີແມັດ 28 ປີ. ຕົວແທນນຳສະເໜີດິນແດນອັນຍະມະນີແຫ່ງພາກໃຕ້ ມະຫານະທີສີພັນດອນ ແຂວງຈຳປາສັກ. ສະບາຍດີ ດາລາ ນັກສະແດງ ນາງແບບ ເປັນສາວຕົວນ້ອຍແຕ່ນ້ອຍພິກຂີ້ໜູ ເປົ້າໝາຍຊັດເຈນທີ່ຈະໄປຢືນຢູ່ຈຸດສູງສຸດໃນເວທີຈັກກະວານ. ຂ້າພະເຈົ້າ ໝີພູ ພິລັນຍາ ທິບພົມວົງ 165 ຊັງຕີແມັດ 27 ປີ. ງົດງາມດອກຄາຍ ແສບຫຼາຍຈະປະບຳ ໂດດເດັ່ນອັນຍະມະນີໜ່ວຍແກ້ວ ດິນແດນອາດຫານວິລະຊົນ. ນຳສະເໜີບ້ານເກີດທີ່ແສນຮັກ ແຂວງຫົວພັນ. ສະບາຍດີ ສາວສູ້ຊີວິດ ຫົວໃຈນັກສູ້ ຂ້າພະເຈົ້າ ແອນນາ ມາລິສາ ກົມຜາສຸກ 165 ຊັງຕີແມັດ 21 ປີ. ຜາຫີນສູງຊັນ ມະຫັດສະຈັນ ພາຍເຮືອລອດຖ້ຳກອງລໍ ຈຸດຊົມວິວພູຜາມ່ານ ນະມັດສະການພະທາດສີໂຄດຕະບອງ ເປັນເຈົ້າຂອງຂະໜົມປ້ານ ຕົວແທນນຳສະເໜີແຂວງຄຳມ່ວນ. ສະບາຍດີ ນັກສຶກສາວິສະວະ ສາວນ້ອຍນັກເຕັ້ນທີ່ບໍ່ເຄີຍພ່າຍແພ້ຕໍ່ເວທີຈັກກະວານ. ຂ້າພະເຈົ້າ ນິວນີ ສຸທິດາ ຈັນທະລັງສີ 162 ຊັງຕີແມັດ 19 ປີ. ລິງລາຍໄໝມ່ອນ ພະທາດຊຽງເປັງ ເຂດເສດຖະກິດພິເສດບໍ່ເຕັນແດນຄຳ ຮ່ວມເຕັ້ນແຊນຳສາວໄຕດຳ ງາມແທ້ລະກາ ເປັນຕົວແທນນຳສະເໜີແຂວງຫຼວງນ້ຳທາ. ສະບາຍດີ MC ພິທີກອນສາວ ເປົ້າໝາຍນາງແບບລະດັບໂລກ ອົດທົນຝ່າຟັນ ບໍ່ຫຍໍ້ທໍ້ຕໍ່ອຸປະສັກ. ຂ້າພະເຈົ້າ ຈູນີ ດີທິຍາ ສົມສີຫາປັນຍາ 175 ຊັງຕີແມັດ 24 ປີ. ວັດທະນະທຳເມືອງນຸ່ງສິ້ນໄໝ ຂວັນໃຈນັກທ່ອງທ່ຽວ. ເມືອງກ່ຽວຄຳຫວານ ຕຳນານເມືອງຂັບທຸມ ເປັນເມືອງມໍລະດົກໂລກທີ່ຄົນລາວທຸກຄົນພູມໃຈ. ແຂວງຫຼວງພະບາງ. ສະບາຍດີ ສະໄມເລີ ມາຍົງໄຕແຮມ ສາວຊົນເຜົ່າກຶມຸ ນັກກິລາກາຍະກຳ ໃຈສູ້ບໍ່ເຄີຍຖອຍ ໂຕນ້ອຍແຕ່ຮ້ອຍພະລັງ. ຂ້າພະເຈົ້າ ຈູເລຍ ເດດໄຊວັນສີ 160 ຊັງຕີແມັດ 19 ປີ. ທ່ຽວຊົມທຳມະຊາດ ນ້ຳຕົກຕາດຫົວລຳກັດ ຍອດລະປາ ນານາບັນດາລາຍຊົນເຜົ່າ ເຂົ້າໄປກາບໄຫວ້ພະເຈົ້າສີຄຳ ຕົວແທນນຳສະເໜີ ແຂວງອຸດົມໄຊ. ນາງງາມນັກຮົບ ລົ້ມແລ້ວລຸກບໍ່ເຄີຍຍອມແພ້ ກັບມາອີກຄັ້ງເພື່ອຄວາມຝັນອັນຍິ່ງໃຫຍ່ ແລະ ເປົ້າໝາຍຄືການເປັນຈັກກະວານ. ຂ້າພະເຈົ້າ ປາເປົ້າ ໄພມະນີ ລາຊະບັນເທົາ 175 ຊັງຕີແມັດ 28 ປີ. ເໜືອສຸດດິນແດນລາວ ເມືອງໜາວຕະຫຼອດປີ ຫຼາກຫຼາຍປະເພນີ ວິມານດ່ານແດນພູດອຍ. ນຳສະເໜີແຂວງຜົ້ງສາລີ. ມແພ້ຕໍ່ອຸປະສັກ. ຂ້າພະເຈົ້າ ແອນ ແອນ ຈີປະເສີດ 162 ຊັງຕີແມັດ 20 ປີ ມະໂຫລີຊ່ວງແຫ່ບຸນຊ້າງ ບຸນບັ້ງໄຟພະທາດນາງສາມຜິວ ບຸນຫີຕາໂຂນອັນຕື່ນເຕັ້ນ ອຸດົມສົມບູນທຳມະຊາດ ນ້ຳຕົກຕາດສະແໜນ ເປັນຕົວແທນນຳສະເໜີແຂວງໄຊຍະບູລີ. ສະບາຍດີ ເຈົ້າແມ່ຕຳນານໂຄວິດກະຢ່າ ນາງງາມກະຢາກເປັນ ຈາກນັກກິລາເຕະບານຍິງສູ່ນາງງາມຈັກກະວານ. ຂ້າພະເຈົ້າ ກູດແກ້ວ ລັດຖະສົມບັດ 168 ຊັງຕີແມັດ 27 ປີ. ແດນໄມ້ ແດນແຄນ ແດນນ້ຳຕົກຕາດ ແຊບຫຼາຍ ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ນຳສະເໜີແຂວງບ້ານເກີດ ສາລະວັນ. ສະບາຍດີ ສາວບາຣິສຕ້າຜູ້ຫຼົງໃຫຼໃນກິ່ນອາຍຂອງກາເຟ ທຸ່ມເທທຸກຢາດເຫື່ອເພື່ອເປົ້າໝາຍອັນສູງສຸດ. ຂ້າພະເຈົ້າ ມິມີ ບຸນມີ ພຸດສີບຸດ 165 ຊັງຕີແມັດ 21 ປີ. ແຫຼ່ງເສດຖະກິດພື້ນແຜ່ນດິນຄຳ ວັດທະນະທຳຫຼາຍເຜົ່າຊົນ ລ້ຳເລີດແດນໄດໂນເສົາ ນຳສະເໜີແຂວງສະຫວັນນະເຂດ. ສະບາຍດີ ນາງງາມ ນາງແບບ ນັກສະແດງ ຜູ້ທີ່ບໍ່ເຄີຍຍອມແພ້ໃນໂຊກຊະຕາ. ເມື່ອໂອກາດມາຮອດແລ້ວ ກໍພ້ອມທີ່ຈະສູ້ດ້ວຍພະລັງໃຈທີ່ເຂັ້ມແຂງ. ຂ້າພະເຈົ້າ ໂຢໂຢ ວານິພອນ ພູມິໄຊ 170 ຊັງຕີ 28 ປີ. ພະທາດຫຼວງ ມິ່ງຂວັນຊາວລາວ ປູຊະນີຍະສະຖານ ວັດສີສະເກດ ຫໍພະແກ້ວ ນຳສະເໜີແຂວງນະຄອນຫຼວງວຽງຈັນ. ສະບາຍດີ ສາວນັກສຶກສາສາຂາບໍລິຫານການໂຮງແຮມ ແລະ ທ່ອງທ່ຽວ ນາງແບບມືອາຊີບ. ຂ້າພະເຈົ້າ ວັນບັດແສງ ວົງຈັນທຳ 175 ຊັງຕີແມັດ 20 ປີ. ແຫຼ່ງທ່ອງທ່ຽວເອດເວັນເຈີທີ່ຂຶ້ນຊື່ເມືອງວັງວຽງ ກຸ້ຍຫຼິງເມືອງລາວ. ຂ້າພະເຈົ້າພູມໃຈທີ່ໄດ້ນຳສະເໜີບ້ານເກີດແຂວງວຽງຈັນ. ສະບາຍດີ ນັກສຶກສາສື່ສານມວນຊົນ ພົ້ນເດັ່ນເລື່ອງໂຕ້ວາທີ ມັກສີສັນໃນການແຂ່ງຂັນ ຂໍມາປະຊັນກັບເວທີຈັກກະວານ. ຂ້າພະເຈົ້າ ປານິມ ປະພະສອນ ມະນີວົງ 170 ຊັງຕີແມັດ 19 ປີ. ນົກແອ່ນຕຸ້ມບິນຜ່ານ ຕຳນານແດນວີລະຊົນ ມົນສະເໜ່ເມືອງໜາວ ສາວລາວຕຳແພ ທົ່ງໄຫຫີນມໍລະດົກໂລກ ນຳສະເໜີແຂວງຊຽງຂວາງ. ສະບາຍດີຈັກກະວານ. ຂໍສະບາຍດີແຂກຜູ້ມີກຽດທຸກໆທ່ານ ແລະ ຂໍຕ້ອນຮັບທຸກທ່ານເຂົ້າສູ່ Welcome Ceremony Miss Universe ລາວ 2023 16 ຄົນສຸດທ້າຍ Universe Night ເປັ່ງປະກາຍຄ່ຳຄືນແຫ່ງຈັກກະວານ. ຂໍສຽງຕົບມືດັງໆອີກຄັ້ງໜຶ່ງ. ວ້າວ ຂ້າພະເຈົ້າ ຕ້າ ເອແພັກ ມື້ນີ້ດີໃຈທີ່ສຸດເລີຍທີ່ໄດ້ມາຮັບໜ້າທີ່ເປັນພິທີກອນ ທັງເປັນປະທານໂຄງການໃນພ້ອມໃນມື້ນີ້. ຜູ້ຍິງທີ່ງົດງາມທີ່ສຸດຢືນທາງຂ້າງຂ້າພະເຈົ້າ ແລະ ເປັນຜູ້ທີ່ສ້າງປະຫວັດສາດໃຫ້ກັບປະເທດລາວທີ່ໄດ້ກ້າວເຂົ້າສູ່ທັອບ 16 ໃນ Miss Universe 2022. ຂໍສຽງຕົບມືດັງໆໃຫ້ກັບປາເຢັງຊາລໍ. ປາເຢັງຊາ ອ້າຍຍັງຂົນລຸກບໍ່ໄຫວເລີຍ ຕັ້ງແຕ່ມື້ທີ່ປະກາດວ່ານ້ອງໄດ້ເຂົ້າຮອບ ແລະ ເວົ້າເຖິງປະເທດລາວ. ມີຄວາມຮູ້ສຶກແນວໃດແດ່ ປາຍັງຊາ ມື້ນີ້ໄດ້ມາເຫັນສາວໆ 15 ຄົນ ໃກ້ຈະໄດ້ອຳລາຕຳແໜ່ງລະ? ຮູ້ສຶກຕື່ນເຕັ້ນຫຼາຍເນາະ ແລ້ວກະເຫັນວ່າສາວໆແຕ່ລະຄົນແມ່ນມີພະລັງຫຼາຍເນາະ ທຸກຄົນແມ່ນດຸດັນ ບໍ່ກົວເກງຜູ້ໃດເລີຍເນາະ ແຕ່ລະຄົນແມ່ນພະລັງເຕັມທີ່ ໝັ້ນໃຈ ຮູ້ສຶກຕື່ນເຕັ້ນນຳເຂົາເຈົ້າອີ່ຫຼີ. ຢູ່ຫຼັງເວທີເມື່ອກີ້ ປາຍິງຊາບອກວ່າຢາກປະກວດອີກເດ້ ບໍ່ໄດ້ລະເດີນ້ອງ. ແມ່ນ ເຮົາວ່າອ້າຍຕາວ່າ ອຸ້ຍ ອັນເວທີຄັກແທ້ ເຮົາຢາກປະກວດອີກ ວ່າຊັ້ນ. ດັ່ງນັ້ນມື້ນີ້ຢາກໃຫ້ປາຍິງຊາໃຫ້ກຳລັງໃຈສາວໆ ໃຫ້ກຳລັງໃຈສາວໆກັນດີກວ່າວ່າ ມື້ນີ້ໃຫ້ກຳລັງໃຈວ່າຍັງຊິເດີນອີກຫຼາຍຮອບ ຊິໃຫ້ກຳລັງໃຈນ້ອງໆແບບໃດ? ຢາກບອກໃຫ້ກັບນ້ອງໆວ່າ ໃຫ້ນ້ອງໆຈົ່ງໝັ້ນໃຈໃນຕົວເອງ. ເວລາເຮົາຍ່າງອອກໄປ ໃຫ້ເຮົາຈົ່ງໝັ້ນໃຈ. ຖ້າຫາກວ່າເຮົາຮູ້ສຶກຂ້າງໃນວ່າເຮົາໝັ້ນໃຈແລ້ວ, ມັນຕ້ອງເຮັດວຽກກັບພາຍໃນໃຫ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້, ເພາະວ່ານັ້ນເປັນສິ່ງທີ່ນ້ອງເຮັດເນາະ. ເຊິ່ງນ້ອງກໍເປັນແມ່ຍິງຄົນໜຶ່ງທີ່ເປັນກະໂຕນ້ອຍກວ່າໝູ່ ແລ້ວຮູ້ສຶກວ່າ ທຳອິດເຮົາຈະຮູ້ສຶກວ່າເຮົາບໍ່ໄດ້ງາມທໍ່ຄົນນີ້, ບໍ່ໄດ້ງາມທໍ່ຄົນນັ້ນ, ແຕ່ວ່າການທີ່ຄືເປັນບັນຫາກໍຄືວ່າເຮົາຫັ້ນມັກໄປເບິ່ງຄົນອື່ນ ແລ້ວຫວັງວ່າເຮົາຢາກມີແບບນີ້ແບບຄົນນັ້ນ, ເຮົາຢາກງາມແບບນີ້, ແຕ່ເຮົາພັດລືມກັບມາເບິ່ງວ່າເຮົານັ້ນມີຈຸດພິເສດຫຍັງຢູ່ໃນໂຕ, ເຮົາມີຫຍັງທີ່ຈະໃຫ້ອອກໄປ ໃຫ້ກອງ Miss Universe ເນາະ. ໂຕນີ້ຢາກໃຫ້ນ້ອງໆຈົ່ງໝັ້ນໃຈ, ຖ້າພາຍໃນຂອງເຮົາມັນມີພະລັງ, ມັນໝັ້ນໃຈແລ້ວ, ເວລາເຮົາຍ່າງອອກໄປ, ມັນກໍຈະສາມາດສົ່ງພະລັງບວກເຫຼົ່ານັ້ນໃຫ້ກັບທຸກຄົນເຫັນວ່າ ໂອ້ ລາວງາມແທ້. ເພາະຄວາມໝັ້ນໃຈຈະເຮັດໃຫ້ຜູ້ຍິງຄົນນັ້ນສວຍງາມຂຶ້ນ. ນັ້ນກໍຄື confidently beautiful ນັ້ນເອງ, ໝັ້ນໃຈໃນຄວາມງາມ. ຂໍສຽງຕົບມືອີກຄັ້ງໜຶ່ງກັບປາຍັງຊາ. ປາຍັງຊາ, ຊຸດນີ້ອ້າຍຫາກໍເຄີຍເຫັນ, ຊຸດນີ້ທີ່ນຳພານ້ອງຢູ່ໃນຮອບ preliminary. ໂອ້ໂຫ ຢູ່ໃກ້ໆແບບນີ້ງົດງາມຫຼາຍ, ອອກແບບໂດຍບິນລີ ຖືກບໍ່? ແມ່ນແລ້ວ. ຊຸດນີ້ໝັ້ນໃຈທີ່ສຸດຢູ່ເທິງເວທີ ຈົນໃຫ້ຄະແນນ ກຳມະການເທຄະແນນໃຫ້ເຕັມ 100 ໄດ້ເຂົ້າຮອບ. ລອງເລົ່າເຖິງຊຸດນີ້ໃຫ້ອ້າຍຕາຟັງແດ່, ເພາະວ່າຄັ້ງນີ້ເປັນຄັ້ງແລກໃນການນຸ່ງຢູ່ທີ່ປະເທດລາວ. ແມ່ນແລ້ວເນາະ, ຊຸດນີ້ກໍຈະມີ ອ້າຍບິນລີເພິ່ນກໍຈະປັກເປັນກົ້ນຫອຍ, ເຊິ່ງມັນກໍຈະມີປະຫວັດຄວາມເປັນມາຂອງຊົນເຜົ່າມົ້ງວ່າ ມັນມີຄວາມໝາຍເປັນແບບດວງເດືອນ ແລະ ແມ່ນທີ່ມັນວົນວຽນກັນ, ແມ່ນ ມັນຈະມີຄວາມໝາຍເປັນແບບສັນຍະລັກຂອງຊົນເຜົ່າມົ້ງ. ດັ່ງນັ້ນກໍເລີຍເປັນຊຸດນີ້ທີ່ເປັນຊຸດແດງ ທີ່ເອີ້ນບອກວ່າເປັນຊຸດແດງຕະຫຼອດການ, ຈະເປັນແດງໃດບໍ່ໄດ້ນອກຈາກແດງປາເຢັງຊານັ້ນເອງ. ເອົາລະ. ທີ່ເຂັ້ມແຂງ, ຢາກໄດ້ຜູ້ຍິງທີ່ມີເປົ້າໝາຍຊັດເຈນໃນຊີວິດ. ແລະ ຕອນນີ້ຂ້າພະເຈົ້າຈະຂໍຕ້ອນຮັບບັນດາທ່ານເຂົ້າສູ່ການສະປີດຂອງສາວງາມໃນຫົວຂໍ້ Tell me about yourself. ດັ່ງນັ້ນ ຂ້າພະເຈົ້າຂໍອະນຸຍາດເລີ່ມຕົ້ນກັບບໍ່ແກ້ວ. ຄຳວ່າໂອກາດເປັນສິ່ງສຳຄັນຫຼາຍສຳລັບຕົວນ້ອງ, ເພາະວ່ານ້ອງຈະໄດ້ມາຢືນຢູ່ຈຸດນີ້ໄດ້ ກໍເພາະວ່ານ້ອງໄດ້ຮັບໂອກາດຈາກທຸກໆຄົນ. ນ້ອງຂໍຂອບໃຈທຸກໆໂອກາດທີ່ຜ່ານເຂົ້າມາໃນຊີວິດນ້ອງ. ບໍລິຄຳໄຊ. ນ້ອງຮູ້ສຶກເປັນກຽດ ແລະ ພາກພູມໃຈຫຼາຍທີ່ໄດ້ມາຢືນຢູ່ເວທີນີ້, ເວທີ Miss Universe ລາວ 2023. ນ້ອງເປັນຄົນທີ່ຍຶດໝັ້ນ ແລະ ອຸທິດຕົນໃຫ້ກັບເປົ້າໝາຍຂອງຕົວເອງ. ນ້ອງຍັງຈົດຈຳໂມເມັນນັ້ນໄດ້ດີ. ກ່ອນທີ່ນ້ອງຈະມາປະກວດ, ນ້ອງເດີນທາງມາແຕ່ຫວຽດນາມເພື່ອຕາມຫາຄວາມຝັນຂອງຕົວເອງ. ນ້ອງດີ້ນດົນສູ້ຊົນພຽງລຳພັງຄົນດຽວ. ກວ່າຈະຜ່ານຈຸດນັ້ນມາໄດ້ ມັນບໍ່ແມ່ນເລື່ອງງ່າຍເລີຍ, ເພາະນ້ອງຕ້ອງໃຊ້ແຮງກາຍ ແລະ ແຮງໃຈ ແລະ ກະຊັບສິນ, ເຊິ່ງນ້ອງເອງກໍບໍ່ໄດ້ເກີດມາໃນຄອບຄົວທີ່ພຽບພ້ອມລ່ຳລວຍ. ແຕ່ສິ່ງທີ່ນ້ອງພ້ອມກໍຄືໃຈ, ໃຈດວງນີ້ທີ່ມັນສູ້, ສູ້ບໍ່ຖອຍ. ໃນມື້ນັ້ນນ້ອງຈື່ໄດ້ເລີຍວ່າ ໃນມື້ທີ່ນ້ອງມາ, ນ້ອງເຫຼືອເງິນຕິດໂຕແຕ່ 10,000 ດົງ. ເຫດການນັ້ນມັນເຮັດໃຫ້ນ້ອງໄດ້ຮູ້ວ່າ ຕໍ່ໃຫ້ນ້ອງຈະເຈີອຸປະສັກໃດກໍຕາມ, ນ້ອງພ້ອມທີ່ຈະຮັບມືກັບທຸກສະຖານະການທີ່ຈະເກີດຂຶ້ນ. No matter what, no matter what gonna happen, I'm ready to face any situation, and I'm ready to be the Miss Universe Laos 2023. And thank you. ຈຳປາສັກ. ນ້ອງເຊື່ອວ່າການໄດ້ຮັບໂອກາດທາງດ້ານການສຶກສາ ສາມາດນຳພາເຮົາໄປສູ່ຜົນສຳເລັດທີ່ໃຝ່ຝັນໄດ້. ກ່ອນໜ້ານີ້ນ້ອງໄດ້ຕັ້ງໃຈຮ່ຳຮຽນ ເພາະວ່າມີຄວາມຫວັງຢາກໄດ້ຮັບໂອກາດທີ່ດີໃນຊີວິດ. ຕອນນີ້ນ້ອງໄດ້ຮັບໂອກາດທີ່ຍິ່ງໃຫຍ່ນັ້ນແລ້ວ, ໄດ້ຮັບກຽດນຳສະເໜີແຂວງຈຳປາສັກເທິງເວທີ Miss Universe Laos 2023. ນ້ອງຢາກເປັນເງົາສະທ້ອນຂອງແມ່ຍິງທຸກຄົນທີ່ມີຄວາມຝັນ ແລະ ເຊື່ອໃນພະລັງຂອງຕົວເອງ, ເພາະພະລັງບວກຈະສາມາດສົ່ງໃຫ້ເຮົາ ໂອກາດໃຫ້ເຮົາມາຢືນຢູ່ຈຸດທີ່ໃຝ່ຝັນໄດ້. ຂໍຂອບໃຈ. ຫົວພັນ. ໃນມື້ທີ່ຄອບຄົວລົ້ມລະລາຍ, ຊີວິດທັງຊີວິດຄືຕົກລົງເຫວເລິກ. ແຕ່ໃນຖານະທີ່ນ້ອງເປັນລູກສາວຄົນໜຶ່ງ ແລະ ເຮັດໜ້າທີ່ເປັນເສົາຫຼັກຄອບຄົວ, ນ້ອງບອກຕົວເອງສະເໝີວ່າເຮົາຕ້ອງລຸກຂຶ້ນສູ້ເພື່ອຄົນທີ່ຕົວເອງຮັກ. ແລະ ມື້ນີ້ ນ້ອງສາມາດກ້າວຂ້າມຜ່ານມໍລະສຸມທຸກຢ່າງໄປໄດ້ດ້ວຍຄວາມເຊື່ອໝັ້ນຕົວເອງ, ສັດທາໃນສິ່ງທີ່ຕົວເອງເຮັດ, ຮຽນຮູ້, ປັບປຸງ, ພັດທະນາທຸກວິນາທີ. Miss Universe Laos 2023 ເປັນເວທີສູງສຸດທີ່ມີຜູ້ເຝົ້າຝັນ. ການກັບມາໃນຄັ້ງນີ້ບໍ່ໄດ້ມາເລ່ນໆ, ແຕ່ມີຜູ້ມີເປົ້າໝາຍຊັດເຈນ, ມີອຸດົມການ, ມີວິໄສທັດທີ່ຍິ່ງໃຫຍ່ ທີ່ຈະເປັນສາວລາວທີ່ເຂັ້ມແຂງໄປຢືນຢູ່ໃນເວທີຈັກກະວານ 2023. ພີ່ນ້ອງຊາວຫົວພັນ ແລະ ແຟນໆ ທຸກຄົນທົ່ວປະເທດ, ມີຜູ້ຂອບໃຈທີ່ສົ່ງກຳລັງໃຈ ແລະ ຄູ່ຄຽງຂ້າງມີຜູ້ຕັ້ງແຕ່ມື້ເລີ່ມຕົ້ນຈົນເຖິງຕອນນີ້ ແລະ ຕະຫຼອດໄປ. ມີຜູ້ຈະເຮັດທຸກຢ່າງເພື່ອເປັນ Miss Universe Laos 2023 ໃຫ້ໄດ້ ແລະ ເປັນລາງວັນໃຫ້ກັບບ້ານເກີດທີ່ມີຜູ້ຮູ້ບຸນຄຸນ ແຂວງຫົວພັນ. ຂອບໃຈ. ຄຳມ່ວນ. ພື້ນຖານການດຳລົງຊີວິດຂອງຄົນເຮົາບໍ່ຄືກັນ, ແຕ່ຄວາມພະຍາຍາມ ແລະ ຄວາມອົດທົນຈະເຮັດໃຫ້ເຮົາເປັນຄົນທີ່ປະສົບຜົນສຳເລັດ ແລະ ແອນເປັນຄົນໜຶ່ງທີ່ໄດ້ຮັບໂອກາດຈາກ Miss Universe ແລະ ແອນເຊື່ອວ່າເວທີນີ້ຈະເຮັດໃຫ້ຜູ້ຍິງສາມາດມີໂອກາດ ແລະ ກ້າວໄປຂ້າງໜ້າໄດ້. ຂໍຂອບໃຈ. ທີ່ຜ່ານມານ້ອງຖາມຕົວເອງ, ເປັນຫຍັງຈຶ່ງຕ້ອງລົ້ມລຸກຄຸກຄານ, ອົດທົນ, ພະຍາຍາມ, ສ້າງຄວາມກ້າຫານໃໝ່ຕະຫຼອດ ເພື່ອເຂົ້າຮ່ວມປະກວດຫຼາຍເວທີ, ແຕ່ບໍ່ເຄີຍເຂົ້າຮອບຈັກເທື່ອ. ຄວນທໍ້ ແລະ ຢຸດມັນໄດ້ແລ້ວແມ່ນບໍ່? ແຕ່ມື້ນີ້ນ້ອງຮູ້ແລ້ວວ່າ ຄວາມພາກພຽນ, ຄວາມພະຍາຍາມບໍ່ເຄີຍທໍລະຍົດໃຜອີ່ຫຼີ. ນ້ອງໄດ້ເຂົ້າຮອບ 15 ຄົນ Miss Universe Laos 2023 ເປັນຜົນສຳເລັດຂັ້ນເລີ່ມຕົ້ນ. ນ້ອງມີຄວາມສຸກ ແລະ ພູມໃຈທີ່ສຸດທີ່ໄດ້ມາຢືນຢູ່ຈຸດນີ້ ເທິງເວທີຈັກກະວານລາວ. ນ້ອງຈະສູ້ສຸດໃຈ, ເຮັດທຸກວິນາທີໃຫ້ມີຄວາມໝາຍສົມກັບໂອກາດທີ່ໄດ້ຮັບ ແລະ ຈະຂໍຖືສາຍສະພາຍແຂວງຫຼວງນ້ຳທາຢ່າງພາກພູມໃຈ. ຂໍຂອບໃຈ. ຫຼວງພະບາງ. ນ້ອງມີຄະຕິປະຈຳໃຈ ແມ່ນ ຄວາມແນ່ນອນຄືຄວາມບໍ່ແນ່ນອນ. ນ້ອງໄດ້ເຄີຍສູນເສຍນ້ອງຊາຍອັນເປັນທີ່ຮັກໄປ ແລະ 1 ປີທີ່ຜ່ານມາ ນ້ອງໄດ້ປະສົບອຸບັດຕິເຫດ ເຮັດໃຫ້ນ້ອງຍ່າງບໍ່ໄດ້ເປັນເວລາ 1 ເດືອນ. ເຫດການໃນຄັ້ງນັ້ນເຮັດໃຫ້ນ້ອງຄິດໄດ້ໃນຫຼາຍໆຢ່າງ. ໃຜທີ່ມີຄວາມຫວັງ, ໃຜທີ່ມີເປົ້າໝາຍ, ຈົ່ງເຮັດໃຫ້ສຳເລັດໃນຕອນທີ່ມີໂອກາດ, ແລ້ວຈະບໍ່ມານັ່ງຈົ່ມວ່າເສຍດາຍ. ຄືກັບນ້ອງໄດ້ລົງເຂົ້າມາປະກວດ Miss Universe Laos 2023 ມັນເປັນຄວາມຝັນ, ເປັນຄວາມຫວັງຂອງຜູ້ຍິງຄົນໜຶ່ງ ແລະ ນ້ອງຢາກເຮັດໃຫ້ຄອບຄົວພູມໃຈໃນລູກສາວຄົນນີ້. ຂໍຂອບໃຈ. ອຸດົມໄຊ. ໃນມື້ທີ່ນ້ອງໄດ້ກ້າວຂາອອກຈາກເຮືອນ, ນ້ອງຈື່ໄດ້ດີວ່າເບິດຄອບຄົວມີເງິນພຽງແຕ່ 800,000 ກີບ. ໃນຂະນະນັ້ນ, ນ້ອງຄິດວ່າຄວາມຝັນຂອງນ້ອງໄດ້ຈົບລົງພຽງເທົ່ານັ້ນແລ້ວ. ແຕ່ອ້າຍໄດ້ສະຫຼະການຮຽນເພື່ອໃຫ້ນ້ອງໄດ້ເຂົ້າມາຮຽນຢູ່ໃນເມືອງສີວິໄລ ນະຄອນຫຼວງວຽງຈັນ. ສາວຊົນເຜົ່າກຶມຸທີ່ເກີດຢູ່ໃນຊົນນະບົດໄດ້ອອກມາຜະຈົນໄພ, ຮຽນຮູ້, ປັບໂຕ ແລະ ເຮັດທຸກວິທີທາງເພື່ອໄດ້ຮັບໂອກາດ ແລະ ເພື່ອໃຫ້ເຮັດໃຫ້ເປົ້າໝາຍປະສົບຜົນສຳເລັດ, ນັ້ນຄືການໄດ້ຮັບການສຶກສາທີ່ດີ. ມັນເໝືອນຄວາມຝັນທີ່ບໍ່ກ້າຝັນ ທີ່ນ້ອງໄດ້ມາຢືນຢູ່ໃນຈຸດນີ້ ເປັນຕົວແທນຂອງບ້ານເກີດ ແລະ ເປັນຕົວແທນຂອງແຂວງເກີດ, ທີ່ສຳຄັນທີ່ສຸດເປັນຕົວແທນຂອງສາວໆເຜົ່າກຶມຸທຸກໆຄົນໃນເວທີຈັກກະວານລາວ. ເຖິງຕອນນີ້ນ້ອງຈະຍັງແສງໄຟອັນນ້ອຍໆ ທີ່ຄອບຄົວຫວັງຄອຍຄວາມຫວັງ, ແຕ່ນ້ອງເຊື່ອ ແລະ ນ້ອງເຊື່ອໝັ້ນສະເໝີວ່າ ຄວາມພະຍາຍາມ ແລະ ຄວາມອົດທົນທີ່ນ້ອງມີມາຈະສາມາດນຳພານ້ອງໄປປະສົບຜົນສຳເລັດອັນໃກ້ນີ້. ຂໍຂອບໃຈ. ຜົ້ງສາລີ. ເປົ້າຮູ້ວ່າທຸກຄົນມີຄຳຖາມວ່າເປັນຫຍັງເປົ້າຈຶ່ງກັບມາອີກຄັ້ງ. ທີ່ຜ່ານມາເປົ້າເຄີຍປະກວດມາຫຼາຍຄັ້ງ, ແຕ່ມັນກໍຍັງບໍ່ທັນຮອດຄວາມຝັນຈັກເທື່ອ. ແຕ່ເປົ້າບໍ່ເຄີຍທີ່ຈະພະຍາຍາມລົ້ມເລີກຄວາມຕັ້ງໃຈນັ້ນເລີຍ. ແລະ ໃນເມື່ອທີ່ເຮົາຍັງເຊື່ອໝັ້ນໃນຕົວເອງ ແລະ ມີຄວາມຝັນ, ເປົ້າເລີຍຕັດສິນໃຈອີກຄັ້ງ ທີ່ຈະກັບມາເຮັດຕາມຄວາມຝັນຂອງຕົວເອງ, ຄືການນຳພາຕົວເອງໄປສູ່ຈຸດສູງສຸດຂອງການເປັນຜູ້ຍິງ, ກໍຄືການເປັນນາງງາມຈັກກະວານລາວ. ເປົ້າຢາກບອກທຸກຄົນວ່າ ຈົ່ງຢ່າຖິ້ມຄວາມຝັນຂອງຕົວເອງ ແລະ ເຊື່ອໝັ້ນໃນຕົວເອງໃຫ້ຫຼາຍທີ່ສຸດ. ເພາະໃນມື້ໜຶ່ງ ຖ້າເຮົາມີຄວາມພະຍາຍາມຫຼາຍພໍ, ມັນຕ້ອງມີມື້ທີ່ເປັນຂອງເຮົາຢ່າງແນ່ນອນ. As a woman, as a dreamer, and as a leader, I was born to inspire. I have struggled and failed, but I never give up. Always remember, if I can make it up to where I am now, you could do it too. So, stand up, believe in yourself, learn from your failures, and be proud that you have succeed. Thank you. ໄຊຍະບູລີ. ນ້ອງເຄີຍລົງປະກວດນາງງາມແຕ່ນ້ອຍ, ເພາະນ້ອງມັກການປະກວດ ແລະ ນາງງາມ. ຫຼາຍໆຄັ້ງທີ່ນ້ອງຜິດຫວັງ ແລະ ຖືກບູລີຈາກຄົນອື່ນວ່າ ນ້ອງຍ່າງບໍ່ງາມ, ຫຼັງກົງ, ຂີ້ລ້າຍ, ແຕ່ນ້ອງເກັບເອົາຄຳເວົ້າຂອງເຂົາເຈົ້າມື້ນັ້ນມາເປັນແຮງຜັກດັນ ແລະ ປ່ຽນແປງຕົວເອງໃຫ້ດີຂຶ້ນ. ມື້ນີ້ນ້ອງຮູ້ສຶກພູມໃຈຫຼາຍທີ່ໄດ້ມາເປັນໜຶ່ງໃນ 15 ສາວງາມ Miss Universe Laos 2023. ນ້ອງຈະເຮັດທຸກໆມື້ໃຫ້ດີຂຶ້ນ ແລະ ເປັນແບບຢ່າງໃຫ້ດີໃຫ້ກັບສັງຄົມ, ໃຫ້ສົມທີ່ນ້ອງໄດ້ເປັນຕົວແທນນຳສະເໜີສາຍສະພາຍໄຊຍະບູລີ. ສາລະວັນ. ນ້ອງເອງເປັນຄົນໜຶ່ງທີ່ມີຄວາມຝັນ, ຝັນສູງສຸດຂອງນ້ອງກໍຄືການໄດ້ເປັນນາງງາມຈັກກະວານ. ຫຼາຍໆຢ່າງມັນເຮັດໃຫ້ນ້ອງມີຄວາມເຂັ້ມແຂງ, ແຂງແກ່ງ ແລະ ກ້າວຂ້າມຜ່ານຄວາມຢ້ານກົວ. ມື້ນີ້ນ້ອງພ້ອມທີ່ຈະເປັນຕົວແທນນະ ແມ່ຍິງລາວໄປສູ່ນາງງາມຈັກກະວານ. ຂໍຂອບໃຈ. ມັນເກີນຄວາມຄາດຫວັງຫຼາຍສຳລັບຜູ້ຍິງທຳມະດາຄົນໜຶ່ງທີ່ໄດ້ມາຢືນຢູ່ຈຸດນີ້ ໃນເວທີອັນຊົງກຽດ. ຕັ້ງແຕ່ນ້ອຍຈົນໃຫຍ່, ນ້ອງຍຶດຖືໃນຄຳສອນຂອງພໍ່ແມ່ສະເໝີວ່າ, ຈົ່ງເຮັດໃນສິ່ງທີ່ຮັກ, ຈົ່ງຮັກໃນສິ່ງທີ່ເຮັດ, ຢ່າຢ້ານທີ່ຈະລົງມື, ຮຽນຮູ້, ຜິດພາດ, ແກ້ໄຂ ແລະ ປ່ຽນແປງຕົວເອງໃນທຸກໆມື້. ມື້ນີ້ນ້ອງພູມໃຈໃນຕົວເອງທີ່ສຸດທີ່ໄດ້ມາຢືນຢູ່ໃນເວທີນີ້ ແລະ ນ້ອງຂໍເປັນກະບອກສຽງໃຫ້ສາວລາວທົ່ວປະເທດທີ່ມີຄວາມຝັນ ແຕ່ຍັງບໍ່ກ້າ. ຈົ່ງກ້າວຂ້າມຜ່ານຄວາມຢ້ານ ແລະ ອອກມາເຮັດໃຫ້ເປົ້າໝາຍຂອງເຮົາເປັນຈິງ. ຂໍຂອບໃຈ. ນະຄອນຫຼວງວຽງຈັນ. ການທີ່ເປັນຜູ້ຍິງອ່ອນໂຍນ ບໍ່ໄດ້ໝາຍຄວາມວ່າຈະເປັນຄົນທີ່ອ່ອນແອ. ນ້ອງຢາກບອກທຸກຄົນວ່າ ຢ່າເອົາຄຳຕັດສິນຂອງຄົນອື່ນມາຕັດໂອກາດຂອງຕົວເອງ. ຈົ່ງເຊື່ອໝັ້ນ ແລະ ເຮັດໃນສິ່ງທີ່ຕົວເອງຢາກເຮັດ. ການກັບມາໃນຄັ້ງນີ້ ນ້ອງຝຶກຝົນພັດທະນາຕົວເອງທຸກວິນາທີ ເພື່ອເປົ້າໝາຍອັນຍິ່ງໃຫຍ່ ນັ້ນກໍຄືການທີ່ຈະໄປຢືນຢູ່ເວທີຈັກກະວານ ພ້ອມໃສ່ສາຍສະພາຍຄຳວ່າລາວໃຫ້ຄົນລາວໄດ້ພາກພູມໃຈ. ແລະ ປີນີ້ 2023 ນ້ອງພ້ອມທີ່ຈະອອກເດີນທາງ ແລະ ເປັນຕົວແທນຂອງປະເທດລາວພຽງໜຶ່ງດຽວ ໄປຢືນຢູ່ທີ່ປະເທດເອລຊາວາດໍ. ວຽງຈັນ. ໜຶ່ງຄົນ, ໜຶ່ງຄວາມຝັນ ແລະ ໜຶ່ງເປົ້າໝາຍ. ຜູ້ຍິງຄົນນີ້ເຄີຍຜ່ານຜ່າອຸປະສັກມາຫຼາຍສິ່ງຫຼາຍຢ່າງ, ເລີຍເຮັດໃຫ້ວັນໄດ້ຮຽນຮູ້ວ່າ ຢ່າອາຍໃນສິ່ງທີ່ຜິດພາດ, ແຕ່ຈົ່ງຮຽນຮູ້ກັບມັນ. ວັນເຊື່ອມາຕະຫຼອດວ່າ ຄົນເຮົາການທີ່ຈະກາຍເປັນຄົນທີ່ເຂັ້ມແຂງໄດ້ ປະກອບໄປດ້ວຍແຮງບັນດານໃຈ 1% ແລະ ເຫື່ອແຮງ 99%. ໃນການກັບມາຄັ້ງນີ້, ວັນມີຄວາມຫວັງ ແລະ ຄວາມຝັນອັນຍິ່ງໃຫຍ່. ວັນມີເປົ້າໝາຍທີ່ຊັດເຈນ, ເປົ້າໝາຍທີ່ຈະເປັນຄົນກ້າ, ກ້າທີ່ຈະເຮັດ, ກ້າທີ່ຈະກະທຳ, ກ້າທີ່ຈະກ້າວໄປເປັນ Miss Universe Laos 2023. ຂໍຂອບໃຈ. ແລະ ຊຽງຂວາງ. ນ້ອງຢາກມາເປັນແຮງບັນດານໃຈໃຫ້ກັບຜູ້ຍິງລາວຫຼາຍໆຄົນທີ່ບໍ່ກ້າສະແດງອອກ. ກ່ອນທີ່ນ້ອງຈະໄດ້ເຂົ້າມາເວທີນີ້, ນ້ອງຖືກຄຳວິພາກວິຈານຈາກຫຼາຍໆຄົນວ່າ ເຈົ້າເປັນ Miss Universe ລາວບໍ່ໄດ້ດອກ. ພາສາເຈົ້າບໍ່ແຂງ, ເຈົ້າຍ່າງບໍ່ງາມ, ເຈົ້າເວົ້າຕິດອ່າງ. ທຸກຢ່າງຄືອຸປະສັກ, ແຕ່ນ້ອງບໍ່ເອົາຄຳເຫຼົ່ານັ້ນມາຕັດສິນຄວາມຝັນຂອງຕົວເອງ. ນ້ອງກຳລັງພະຍາຍາມ ແລະ ຮຽນຮູ້ ແລະ ນ້ອງເຊື່ອໝັ້ນວ່າຕົວເອງສາມາດເຮັດໄດ້. ແລະ ຕອນນີ້ນ້ອງຢືນຢູ່ໃນຈຸດ 15 ຄົນສຸດທ້າຍແລ້ວ. ນ້ອງຈະເຮັດໃຫ້ຊາວຊຽງຂວາງ ແລະ ຄອບຄົວພູມໃຈໃຫ້ໄດ້. ຂໍຂອບໃຈ. ໄຊຍະບູລີ, ສາລະວັນ ແລະ ສະຫວັນນະເຂດ. ຮູ້ວ່າຕອນນີ້ກຳລັງລຸກເປັນໄຟແລ້ວ ວ່າຜູ້ໃດທີ່ຈະໄດ້ເຣດຕິງສູງທີ່ ຢາກແນະນຳວ່າໃຫ້ຈົ່ງເຟ້ນຫາວ່າກອງ Miss Universe ຕ້ອງການແມ່ຍິງຄົນໃດ, ແລ້ວເຮົາຈົ່ງເບິ່ງເຮົາວ່າເຮົາມີແລ້ວຫຼືຍັງ, ແລ້ວເຮົາຈົ່ງພັດທະນາສິ່ງນັ້ນ, ຈົ່ງເຂົ້າໃຈໃຫ້ໄດ້ຄຳວ່າ transformational leadership. ຖ້າເຮົາເຂົ້າໃຈຄຳນີ້ຊັດເຈນແລ້ວ, ແລ້ວເຮົາຮູ້ວ່າເຮົາມີສິ່ງນັ້ນແລ້ວ, ເຮົາມົງແນ່ນອນ. ຂໍຂອບໃຈຫຼາຍໆ ສຳລັບນ້ອງປາຍັງຊາ ສາວໆ ເກັບໄວ້ເລີຍນະ. ເອົາລະ ມື້ນີ້ແນ່ນອນ ຂ້າພະເຈົ້າຢືນຢູ່ກັບນ້ອງປາຍັງຊາໃນ ຖືວ່າຕອນທ້າຍຂອງໂຄງການຂອງພວກເຮົາໃນການຈັດງານໃນຄັ້ງນີ້ກັບ Welcome Ceremony Miss Universe Laos 2023 Top 15 ໃນການຄ່ຳຄືນແຫ່ງຈັກກະວານໃນມື້ນີ້. ຂ້າພະເຈົ້າໃນນາມເປັນທັງປະທານ ແລະ ມື້ນີ້ຮ່ວມເປັນພິທີກອນໃຫ້ກັບງານໃນຄັ້ງນີ້ ຖືວ່າຂອບໃຈ